ໃຈແບບພີ່ນ້ອງ. ນູນ ນູນ. ອ້າວ ສະບາຍດີ. ອ້າວ ສະບາຍດີລຸງ. ສະບາຍດີ. ມື້ນີ້ເພອຸປະກອນ ມື້ນີ້ພາລູກຊາຍມາໃສ່ງົວ ມື້ນີ້ຊິໂຊກຊິໝານ ຖ້າລຸ້ນນຳກັນວ່າ ມື້ນີ້ກໍເປັນຢູ່ໜອງແຄມທາງ ບ້ານບ່າວມຸກເອງ. ອ້າວ ຝາກໃຫ້ FC ຕິດຕາມນຳເດີ. ໄປໃສ່ວິທີການໃສ່ງົວນີ້ປະມານຢູ່ສາມດ່າງ. ໂອ້ ໄປ ໝານນຳກັນທຸກຄົນ. ແຕ່ກ່ອນເຮົາຊິໃສ່ເນາະ ໃສ່ງົວກໍຕ້ອງ ເຮົາຕ້ອງໃສ່ເຫຍື່ອກ່ອນເນາະ ເປັນທຳມະດາພີ່ນ້ອງ. ເຫຍື່ອກໍ ໂອ້ ຖົງບັກໃຫຍ່ພີ່ນ້ອງ ເພ ຖົງບັກໃຫຍ່ ບໍ່ໄດ້ທຳມະດາເດ້ ເອົາເຫຼັກລວດມັດ. ເພ ໃສ່ເຫຍື່ອເຂົ້າໄປ ປ້ອນເຂົ້າໄປ ເອົາເຫຼັກລວດແລ້ວເປັນການດີ ມັນຄືຊິໄດ້ໃສ່ຍາວນານ. ປະມານນີ້. ຜັກໂຕນີ້ບໍ່ໄດ້ເກັບພໍ່. ຮະ? ຜັກໂຕນີ້ບໍ່ໄດ້ເກັບ. ເກັບ ເກັບ. ນີ້ ຫຼັງໜຶ່ງ. ນັ້ນໆໆໆ. ຫຼັງທີສອງ. ມາໃສ່ເບັດຢູ່ນີ້ນະ. ໃສ່ເບັດຈະໄດ້ໃສ່ໂງ່ເພ ແຄມໜອງ. ໃຜວ່າເບັດ? ໂອ້ ບັກຫ່າມຶງ ໃສ່ມອງ ໃສ່ໂງ່ ໂງ່ ໂງ່ ໂງ່. ໝານບໍ່ມື້ອື່ນເຊົ້າ? ໝານ. ໝານ. ໂອ້ ໂອເຄ ຂໍໃຫ້ໝານ. ເພາະມື້ອື່ນເຮົາມາເອົາ. ບໍ່ແມ່ນມາເອົາ ມື້ອື່ນມາຢາມ. ຄວາມຈິງນີ້ເບົາລົງວ່າໝານເດ້ ມາກັບເບົາລົງມື້ນີ້. ນີ້ປະມານເຫຍື່ອ ຕະແລວ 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 ໝາກກະເດັງ. ຫຼັງທີສອງ ອີກຫຼັງທີສາມ ໃສ່ເຫຍື່ອໄວ້. ພໍແນວໃດອີກກະໄດ້ລອງເປື້ອນຊ່ອງເຈົ້າ. ໂອ້ຍ ພໍ່ກໍປົດແລ້ວສົ່ງເອີຍ ເຮັດຈັ່ງໃດ? ໂອ້ຍ ໃຜບໍ່ປົດສົ່ງເນາະ ບໍ່ປົດມັນກໍປຽກແລ້ວເນາະ. ຊີວິດບ້ານນອກບ້ານນາຫາກິນກະ ໂອ້ ປະມານນີ້ນີ້ແຫຼະພີ່ນ້ອງເອີຍ FC ບ່າວມຸກເອີຍ ຢູ່ກັບຄວາມລຳບາກລຳບົນ. ຄັນຊິອາໄສຕະຫຼາດກະສະໄໝນີ້ເນາະ ໂລໜຶ່ງກະແສນປາຍ ຂອງກິນຂອງຢາກມີແຕ່ແພງ ກະຫາໄປນຳພີ່ນ້ອງ ປະຢັດຕົ້ນທຶນ. ຊ່ວງນີ້ກະຫາເງິນຍາກແດ່. ໄປ ບາດນີ້ໄປໃສ່ນຳກັນໄປ. ໂກ້ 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 ໂກ້. ກ່ອນຊິໄປໃສ່ເດີ ບ່າວມຸກອະນຸຍາດປົດຊ່ອງກ່ອນເດີ. ໄປໃສ່ກ່ອນເດີ. ນ້ຳເລີຍ ເລິກບໍ່? ມັດກົ້ນ. ປຶບ ໄປ. ພີ່ນ້ອງເອີຍ ຫອຍບັກຫຼາຍໆ ພີ່ ຫອຍ ຫອຍຈູບ ຈູບກົ້ນ ແລ້ວກະກັດກົ້ນ ແລ້ວກະຈູບປາກ. ເຮີ້ຍ ລົດຊາດສຸດຍອດເລີຍພີ່ນ້ອງ. ບາດນີ້ເຮົາມາລຸ້ນຫຼັງທີສອງອີກ ໄປ ໄປໃສ່ຫຼັງທີສອງ. ສ່ວນຫຼາຍບ່າວມຸກຂີ້ຄ້ານໃສ່ຫ່າງ ໃສ່ຖີ່ໆເອົາ. ຕອນເຊົ້າບາງເທື່ອມື້ອື່ນບ່າວມຸກກໍມາຢາມມັນງ່າຍກວ່າ ໄປກໍບໍ່ມາໜ້ອຍ ມັນຍາກ. ນີ້ຫອຍມີຫຼາຍເນາະ. ເນາະ ສະອອນເດ້ແກງເບັດ. ບ່າວມຸກບໍ່ໄດ້ຖືເບັດ ຊ່ວງນີ້ບ່າວມຸກບໍ່ຄ່ອຍຊິແກງເບັດ ບໍ່ໄດ້ຖືເບັດມາແກງນະ. ໂອ້ຍ ຫອຍ ຫອຍຫຼາຍ ພີ່ນ້ອງ ຫອຍຫຼາຍ. ປຽກກໍປຽກ. ເອີ ຜັກ ຈະໄດ້ບ່າວມຸກຊິເກັບຜັກເມືອນຳ ຜັກກັນຈອກກັນຈອງມີໝົດ. ໂອ້ ນ້ຳເລິກພີ່ນ້ອງ ນ້ຳເລິກ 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 ຈະເປັນນະພີ່ນ້ອງ. ຢາກໃຫ້ FC ບ່າວມຸກໄດ້ເບິ່ງວ່າບ່າວມຸກນີ້ ຄົນຫາກິນໝານ. ໂອ້ ງົກໍງົຂາດ ເດັກນ້ອຍເອົາໄປຕັດ ຕັດກົ້ນມັນເນາະ. ຫຍຸ້ງຍາກເລີຍ ກໍໜ້າເປັນຫ່ວງໄປນຳເດີ ໂທລະສັບ ຢ້ານຕອນລົງນ້ຳ ເປັນຫຍັງ ໂທລະສັບຂອງແທ້. ແນ່ ການໃຊ້ບໍ່ໄດ້ຫຍຸ້ງບໍ່ໄດ້ຍາກພີ່ນ້ອງ ໄປ. ຫຼາຍເລີຍເນາະ. ໂອ້ຍ ມີຜັກອັນນີ້ ຄິດຮອດນ້ອງສາວເນາະ. ຊ່ວງກ່ອນນ້ອງສາວເພິ່ນມາຢາມ ເພິ່ນມາກະຈົນຫາບໍ່ໄດ້ ເພິ່ນຫາຍາກ ເພິ່ນວ່າຜັກ ເພິ່ນວ່າອ້າຍຈັກຢູ່ໃສ ອັນຫາຜັກ ເຕັງມັກຜັກອັນນີ້ ເພິ່ນຕຳ ແບບເພິ່ນຕຳເນາະ. ສ່ວນຫຼາຍເພິ່ນມັກ ນ້ອງສາວມາຢາມຊ່ວງສົງການນັ້ນ ຫາບໍ່ທັນປົງເນາະ ຊ່ວງກ່ອນເນາະ ຝົນບໍ່ທັນຕົກ. ຊ່ວງນີ້ກໍພໍໄດ້ເກັບ ພໍໄດ້ກິນຢູ່ເນາະພີ່ນ້ອງ ຜັກອັນນີ້. ສ່ວນຫຼາຍນ້ອງສາວເພິ່ນກໍມັກກິນກັບອັນນັ້ນ ອີຫຍັງ ຕຳເຂົ້າປຸ້ນບໍ່ ເພິ່ນວ່າ ຕຳເຂົ້າປຸ້ນ ຕຳນີ້ນັ້ນ. ຮະ? ປາກໃຜຄັນ? ຊິເບິ່ງຜັກພີ່ນ້ອງ ຜັກຕົບກໍມີ ຜັກກະເສດກໍມີພີ່ນ້ອງ. ໂອ້ໂຫ ສຸດຍອດ ອຸດົມສົມບູນອີ່ຫຼີບ້ານຂ້ອຍພີ່ນ້ອງ. ແຕ່ວ່າຄັນວ່າອຸດົມສົມບູນ ແຕ່ວ່າຄັນຄົນຂີ້ຄ້ານກໍບໍ່ໄດ້ເດ້ພີ່ນ້ອງ. ຄັນຄືບ່າວໂມກເວົ້າແຫຼະ ດຸແດ່ ມາພີ່ນ້ອງ ໂອ້ ພີ່ນ້ອງປ້ອງປາຍເພິ່ນວ່າ ບ່າວລົງວ່າ ເຫັນວ່າຜັກ ເຫັນວ່າ ໂອ້ ຈະເບິ່ງປານີ້ ປາຄໍ່ບັກຫຼາຍໆນີ້ ເຂົາເຈົ້າເອົາທີ່ປາຄໍ່ ປາຄໍ່ ສ່ວນຫຼາຍປາຄໍ່ມັນບໍ່ມີເວລາຊິໄປເອົາດອກລູກເອີຍ. ສ່ຳນີ້ ໂອ້ ຢູ່ນີ້ບັກງາມ ຜັກບັກລົງເອີຍ. ຜັກອີຫຍັງກໍເຈົ້າເກັບຢູ່ນີ້ ເບິ່ງຜັກພີ່ນ້ອງ ຜັກງາມໆ ຂຽວໆ ນີ້. ໂອ້ຍ ເວົ້າເລື່ອງຜັກນີ້ ຕົວເອງກໍຄິດຮອດນ້ອງນຸ່ງ ນ້ອງສາວເຂົາມັກອີ່ຫຼີ ອັນຕົວຜັກອັນນີ້. ກັນບໍ່ມັກກໍບໍ່ຕ້ອງກິນ. ອັນນີ້ ບ່າວລົງເວົ້າ ບ່າວລົງເວົ້າກໍເປັນອີ່ຫຼີ ເວົ້າສໍ ອະນາຄົດມັນຊິເກັ່ງແລ້ວເທື່ອໜ້ານີ້ ມັນກໍຊິເຮັດຄລິບຄືພໍ່ມັນເຮັດຫັ້ນແຫຼະ ແຕ່ລະມື້ ມັນກໍ ເອົາຂຶ້ນ ຮະ ເອົາ ຜັກອີຫຍັງນີ້? ເອົ້າ ເຂົາເອີ້ນວ່າຜັກ ພາສາຫຍັງ? ພາສາເຈົ້າເອີ້ນຜັກອີຫຍັງນີ້? ຮະ? ຜັກ ໂອ້ຍ ພໍ່ເຈົ້າກໍບໍ່ຈັກຄືກັນເດີ ຈັກອີຫຍັງລະລືມມື້ນີ້. ຜັກ ລົງ ເຄີຍກິນແຕ່ຫັ້ນ ເຄີຍບໍ່? ພີ່ນ້ອງປະມານນີ້ແຫຼະພີ່ນ້ອງ ນ້ອງຢູ່ເຂດ ເຂົາເອີ້ນວ່າໂຄ້ງອັນຕະລາຍ ໂຄ້ງສະຫວັນ. ບໍ່ແມ່ນໂຄ້ງສະຫວັນຊັ້ນຟ້າເດີພີ່ນ້ອງ ໂຄ້ງສະຫວັນ ມັກເກີດອຸບັດຕິເຫດ ເຂົາຈຶ່ງເອີ້ນວ່າໂຄ້ງສະຫວັນ. ໂຄ້ງອັນນີ້ກໍຫຼາຍສົບ ຄົນເສຍຊີວິດເນາະ ເກີດຈາກການອຸບັດຕິເຫດ ບໍ່ວ່າທ່ານຍິງທ່ານຊາຍ. ໄປ ນີ້ພີ່ນ້ອງ ພີ່ນ້ອງບໍ່ເຊື່ອວ່າແຄມທາງ ຍ່າງໄປ ແຄມເສັ້ນທາງເລກ 16 ຂຶ້ນທາງນີ້ເດ້ ໂຄ້ງເປັນຕາຢ້ານພີ່ນ້ອງ ພີ່ ໂອ້ ໂຄ້ງເຫັນບໍ່? ໂອ້ ກະຕາລົດກໍບໍ່ມີ. ໂຄ້ງເປັນໂຄ້ງພີ່ນ້ອງ ເຫັນບໍ່? ໂຄ້ງເປັນໂຄ້ງ ໂຄ້ງ